ສະບາຍດີ, ພວກເຮົາສອນໃຊ້ໄອໂຟນ. ມື້ນີ້ພວກເຮົາມີແອັບ CPU ຈະມາແບ່ງປັນໃຫ້ຫຼາຍໆຄົນໄດ້ໃຊ້. ຄຸນນະປະໂຫຍດຂອງແອັບນີ້ກໍຄືສາມາດລ້າງຂໍ້ມູນໃນແຣມຂອງໄອໂຟນ 4 5 6 ເຖິງໄອໂຟນ 11 ໃໝ່ລ່າສຸດ, ເຮັດໃຫ້ເຄື່ອງໄອໂຟນຂອງເຮົາມີຄວາມໄວຂຶ້ນອີກ. ມັນສາມາດເຮັດໃຫ້ເນື້ອທີ່ຂອງແຣມ ຢ່າງເຊັ່ນວ່າໄອໂຟນຕອນນີ້ທີ່ຂ້ອຍໃຊ້ແມ່ນໄອໂຟນ 6 ໜ້າຈະເປັນແຣມ 1 ກິກ, ມັນຈະສາມາດກວາດລ້າງ ເຮັດຄວາມສະອາດແຣມໃຫ້ເຫຼືອປະມານ 1 ກິກ ຫຼືໃຫ້ໄວຂຶ້ນກວ່າເກົ່າ. ວິທີການດາວໂຫຼດກໍງ່າຍໆ ພຽງແຕ່ພິມ CPU ໃນແອັບສະໂຕ ແລ້ວເຂົ້າໄປຫາກັນເອງ. ດຽວຈະໃຫ້ລິ້ງຢູ່ເທິງຄລິບແບບເກົ່າ. ເຮົາມາລອງເຂົ້າແອັບກັນເລີຍ CPU. ແອັບແຣມ CPU ນີ້ມັນຈະເປັນໜ້າຕາປະມານນີ້. ໂຕຂັ້ນທຳອິດ ຂໍ້ມູນພື້ນຖານໄອໂຟນ 6 ຂໍ້ມູນໜ່ວຍປະເມີນຜົນ 800 ຫຼືວ່າຊິບ A8 ຊິບ A8 ເປັນໄອໂຟນ 6 ແຕ່ໂຕເຮົາຈະໃຊ້ແມ່ນຂໍ້ມູນໜ່ວຍຄວາມຈຳໂຕ 989 ເມັກນີ້ ໂຕນີ້ອາດຈະປະມານ 1 ກິກ ແຣມ 1 ກິກ. ວິທີການລ້າງ ຫຼືການເຮັດຄວາມສະອາດຂອງແຣມງ່າຍໆ ກົດເພີ່ມປະສິດທິພາບບ່ອນເທິງນີ້ ກົດແລ້ວມັນຈະກຳລັງເຄລຍແຣມ ຫຼືກຳລັງກຳຈັດລ້າງແຣມໃຫ້ເຮົາ ເພີ່ມປະສິດທິພາບ ເພີ່ມປະສິດທິພາບໜ່ວຍຄວາມຈຳຂອງຄຸນແລ້ວໄດ້ກັບມາ 916.00 KB. ນີ້ມັນ ຖ້າເຮົາຢາກໃຫ້ໄອໂຟນເຮົາໃຊ້ໄວຂຶ້ນຕື່ມ ເຮົາກະກົດຫຼາຍໆເທື່ອ ເພື່ອວ່າມືຖືໄອໂຟນ 4 5 ລຸ້ນເກົ່າທີ່ມີແຣມໜ້ອຍໆ ຈະໄດ້ໃຊ້ລື່ນ ຫຼືໄວຂຶ້ນກວ່າເກົ່າ. ແອັບກະມີໜ້າຕາປະມານນີ້. ໂຕທີສາມແມ່ນໂຕທີ່ເພີ່ມຂໍ້ມູນແຣມ. ໂຕທີສາມມັນ ໂອເຄ ຢາກໃຫ້ຫຼາຍໆຄົນຊ່ອຍກົດແຊ ກົດໄລ້ ກົດຕິດຕາມ ເພື່ອວ່າຈະແບ່ງປັນປະໂຫຍດໃຫ້ຫຼາຍໆຄົນໄດ້ຮູ້ນຳກັນ. ມື້ນີ້ພວກເຮົາສອນໃຊ້ໄອໂຟນ ມີແຕ່ພຽງສ່ຳນີ້. ຂອບໃຈ.